າຍດີທ່ານຜູ້ຊົມທີ່ໜ້າຮັກທຸກໆທ່ານເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງໄວເນາະ. ມື້ນີ້ໄວຊິມາພາທຸກຄົນຈັດ 10 ອັນດັບປະເທດທີ່ມີຊື່ລົງທ້າຍດ້ວຍແລນເນາະ. ຫຼາຍໆຄົນກະຊິຮູ້ແລ້ວ ຫຼືວ່າບໍ່ທັນຮູ້ ຫຼືວ່າເປັນຈັ່ງໃດ ກະມາເບິ່ງນຳກັນເນາະ. ໃນ 10 ປະເທດທີ່ລົງຊື່ ທີ່ລົງທ້າຍດ້ວຍແລນນີ້ ແມ່ນເຮົາຈະບໍ່ລວມຊື່ແຂວງ ຫຼືວ່າເຂດປົກຄອງຂອງຕົນເອງເນາະ. ເຮົາມາເບິ່ງວ່າໃນ 10 ອັນດັບປະເທດທີ່ວ່າມີຊື່ລົງທ້າຍດ້ວຍແລນນະ ມີປະເທດໃດແດ່ເນາະ, ເຮົາມາເບິ່ງກັນເລີຍ. ສຳລັບປະເທດທີໜຶ່ງກໍຄືຟິນແລນນັ້ນເອງເນາະ. ແລະ ອັນດັບທີສອງກໍຄືປະເທດໄອສ໌ແລນ, ອັນດັບທີສາມກໍຄືປະເທດອາຍແລນ. ບໍ່ຮູ້ວ່າອອກສຽງຖືກຫຼືບໍ່ເນາະ ເພາະວ່າພາສາອັງກິດບໍ່ເກັ່ງ. ຊິມີແຕ່ຊິໂຊແບບອັນນັ້ນ ສັນຍະລັກທຸງຂອງແຕ່ລະປະເທດໃຫ້ເບິ່ງຢູ່ນີ້ເນາະ. ອັນດັບທີເທົ່າໃດລະ? ອັນດັບທີເທົ່າໃດລະ? ບໍ່ແນ່ ບໍ່ແນ່. ອັນດັບທີສີ່ກໍຄືປະເທດນິວຊີແລນເນາະ, ນິວຊີແລນ. ອັນດັບທີຫ້າກໍຄືປະເທດໂປແລນ, ໂປແລນ ອອກສຽງຊັດໆ ໂປແລນ. ອັນດັບທີຫົກກໍຄືປະເທດສະວິດເຊີແລນ, ສະວິດເຊີແລນ. ອັນດັບທີເຈັດຢູ່ໃກ້ໆຂ້າງໆບ້ານເຮົານີ້ເອງ ກໍຄືປະເທດໄທແລນນັ້ນເອງເນາະ. ອັນດັບທີແປດຄືປະເທດເນເທີແລນ. ອັນດັບທີເກົ້າ ຫຍັບເຂົ້າມາຫາໝູ່ເກາະແຖວໝູ່ເກາະມາແຊວ ຫຼືວ່າມາແຊວໄອແລນນັ້ນເອງເນາະ ສຳລັບອັນດັບທີເກົ້າ. ແລະ ອັນດັບທີ 10 ກໍເປັນໝູ່ເກາະຄືກັນເນາະ ຄືໝູ່ເກາະໂຊໂລມອນນັ້ນເອງ ຫຼືວ່າໂຊໂລມອນໄອແລນເນາະ ສຳລັບອັນດັບທີ 10. ສຳລັບ 10 ອັນດັບປະເທດທີ່ລົງຊື່ທ້າຍດ້ວຍແລນ ກໍແມ່ນເບິດສ່ຳນີ້ເນາະ. ເປັນຄລິບສັ້ນໆງ່າຍໆ ແລະ ຜູ້ໃດຢູ່ໃນປະເທດໃດ ຢູ່ໝູ່ເກາະໂຕໃດ ກໍຢ່າລືມຄອມເມັນຢູ່ທີ່ລຸ່ມຄລິບນີ້ເດີ ໄວຈັ່ງຊິໄດ້ຮູ້ວ່າຜູ້ໃດຢູ່ປະເທດໃດແດ່ເນາະ. ຄລິບນີ້ກໍແມ່ນເບິດເທົ່ານີ້ເນາະ. ຖ້າວ່າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລະ ກົດຕິດຕາມໃຫ້ໄວແດ່ເດີ. ແລະ ຜູ້ໃດຢາກໃຫ້ໄວເຮັດຄລິບອີ່ຫຍັງ ອັດຄລິບອີ່ຫຍັງອອກມາ ກໍແມ່ນຄອມເມັນທີ່ລຸ່ມຄລິບນີ້ໄດ້ເດີ ແລະ ໄວຊິມານຳຕອບ. ສຳລັບຄລິບນີ້ກໍແມ່ນເບິດເທົ່ານີ້ເນາະ. ຂໍຂອບໃຈຫຼາຍໆ.